ສະບາຍດີ ກິນເຂົ້າໜຽວແລ້ວເຮັດໃຫ້ເປັນນ້ຳຕານ. ບໍ່ແມ່ນ ກິນເຂົ້າໜຽວກໍເປັນກິນເຂົ້າຫັ້ນແຫຼະເນາະ ກິນເຂົ້າເຈົ້າກໍກິນເຂົ້າ ບໍ່ແມ່ນວ່າເຮັດໃຫ້ເປັນນ້ຳຕານ ເພາະວ່າເຂົ້າໜຽວກໍຄືເຂົ້າ ແຕ່ວ່າດັດຊະນີຂອງນ້ຳຕານທີ່ຢູ່ໃນເຂົ້າໜຽວນະສູງ ຈຶ່ງເຮັດໃຫ້ທາດນ້ຳຕານໃນເລືອດນະເພີ່ມຂຶ້ນສູງນຳ ເພາະວ່າຫຼັງຈາກເຮົາກິນເຂົ້າເຂົ້າໄປແລ້ວ ນອກຈາກເຮົາອີ່ມແລ້ວ ແລະຈະເຮັດໃຫ້ເຮົາຮູ້ສຶກມີແຮງຂຶ້ນມາທັນທີ ເພາະວ່ານ້ຳຕານທີ່ຢູ່ໃນເຂົ້າໃນແປ້ງນັ້ນຈະເຂົ້າໄປຢູ່ໃນເລືອດ ແລ້ວເຮັດໃຫ້ເຮົາຮູ້ສຶກມີແຮງ ມີຄວາມສຸກຂຶ້ນ. ໂອ້ຍ ຫາຍໃຈບໍ່ຢາກທັນ ຂ້ອຍເປັນຫວັດ ກໍເລີຍເຮັດໃຫ້ວ່າເວົ້າກໍບໍ່ຄ່ອງ ບໍ່ລ່ຽນບໍ່ໄຫຼປານໃດເນາະ. ຂົ້ວກຸ້ງໃສ່ໄຂ່ເຄັມ ຫຼື ຂົ້ວໄຂ່ເຄັມໃສ່ກຸ້ງ ເວົ້າແນວໃດກໍໄດ້ເນາະ ໃສ່ແຕ່ຊອດຫອຍໜ້ອຍໜຶ່ງ ນ້ຳຕານໜ້ອຍໜຶ່ງ ແລ້ວກໍພິກໄທໜ້ອຍໜຶ່ງ ພ້ອມດ້ວຍຂົ້ວໃສ່ຫົວຜັກບົ່ວໃຫຍ່ເນາະ ແຊບ. ຫຸງເຂົ້າເຮັດແນວໃດໃຫ້ຟູງາມ ກະງ່າຍໆ ສະບາຍໆ ອີກເນາະ. ຫຸງເຂົ້າບໍ່ຍາກ ແຕ່ວ່າເວລາເຮົາມາກິນໃຫ້ມັນແຊບ ມີຄວາມສຸກນະ ຍາກຢູ່ໃດ໋. ມື້ທຳອິດຂອງປີໃໝ່ລາວ ອາກາດເຢັນສະບາຍ ໃຜທີ່ວ່າໄປຫຼິ້ນນ້ຳຫຼິ້ນຫຍັງກະອົດໜາວແດ່ເນາະ ແຕ່ວ່າຂ້ອຍຍັງໄປໃສບໍ່ໄດ້ ຂ້ອຍເປັນຫວັດ ໄປສົງພະກໍຍັງໄປບໍ່ໄດ້ເລີຍ ຕອນນີ້ຕັນດັງໄປໝົດ ແພ້ອາກາດແບບຮຸນແຮງເນາະ. ກິນເຂົ້າເຈົ້າຫຼາຍຂຶ້ນ ນອກຈາກວ່າເຮັດໃຫ້ນ້ຳຕານລົດລົງແລ້ວ ຍັງບໍ່ເຈັບແຂ້ວ.